ສະຫວັດດີຄັບ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນ ແລະ ສຳບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງຊິມາເຮືອນບ່າວສວນ ມາເຮັດພິທີຂຶ້ນເຮືອນຊົ່ວຄາວ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ແມ່ຜູ້ໜຶ່ງເພິ່ນໄດ້ບອກບ່າວນົງວ່າ ໄປບອກບ່າວສວນນີ້ເດີ ເຮັດພິທີຂຶ້ນບ້ານຊົ່ວຄາວ ກໍຄືແຕ່ງຂັນຫ້ານັ້ນແຫຼະ ພໍ່ແມ່ພີ່ນ້ອງ. ແຕ່ງຂັນຫ້າ ທຽນຫ້າຄູ່ ດອກໄມ້ຫ້າຄູ່ ພໍ່ແມ່ພີ່ນ້ອງ ເພື່ອມາບອກກ່າວເຈົ້າທີ່ເຈົ້າທາງເພິ່ນວ່າ ຊິມານອນ ຊິມາຫຼັບມານອນຊົ່ວຄາວເດີເນາະ ເພື່ອໃຫ້ເພິ່ນໃຫ້ນອນປົກ ໃຫ້ນອນແບບມີຄວາມສຸກວ່າຊັ້ນເຖາະເນາະ ບໍ່ໃຫ້ເຈົ້າທີ່ເຈົ້າທາງມາລົບກວນວ່າຊັ້ນເຖາະເນາະ. ໄປ ບ່າວນົງຊິພາເຂົ້າໄປທາງໃນ ພໍ່ແມ່ພີ່ນ້ອງ. ຊ່ວງນີ້ກະເບິ່ງຝົນຟ້າອາກາດຍັງບໍ່ເປັນໃຈ ພໍ່ແມ່ພີ່ນ້ອງ ພາຍຸບົວລອຍຍັງພັດເຂົ້າປະເທດລາວຢູ່ເນາະ. ໄປ ເຂົ້າໄປທາງໃນເລີຍ ພໍ່ແມ່ພີ່ນ້ອງ. ໄປ ກ່ອນອື່ນກໍຝາກກົດໄລກົດແຊນີ້ເດີ ກົດໄລກົດແຊກົດຕິດຕາມນະ. ຂອບພະຄຸນຫຼາຍໆ ທຸກການຕິດຕາມແມ່ໆ ທີ່ເພິ່ນຕິດຕາມບ່າວນົງມາຕະຫຼອດ. ບ່າວນົງກໍຊິສູ້ສຸດຫົວໃຈພຸ້ນແຫຼະ ພໍ່ແມ່ພີ່ນ້ອງ. ມີໃຄຢູ່ເອີຍ ມີຄົນຢູ່ໄໝ? ໂອ້ ເປີດປ່ອງຢ້ຽມມາແລ້ວສະຫວ່າງເລີຍ ພໍ່ແມ່ພີ່ນ້ອງ. ທາງໃດຫົວ? ທາງນີ້ບໍ່? ໂອ້ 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 ໝ່ອງໃດຫົວນີ້? ໂອ້ ໝ່ອງນີ້ເນາະ. ເດ້ ພໍ່ແມ່ພີ່ນ້ອງ ຍັງຫົວຢູ່ຕາໜຶ່ງເນາະ. ອໍ ຫົວນີ້ມັນມີງານມີກິນ. ໂອ້ ຫົວຈັ່ງໃດເນາະ? ອັນນີ້ມັນອອກ ມັນເຂົ້າມາຈາກທາງນອກບໍ່? ຕົວນີ້ຄືມັນຮົ່ວນີ້ ພໍ່ແມ່ພີ່ນ້ອງ ມັນຊຶມໆ ຫຼືນ້ຳຍ້ອຍຈາກນີ້ ແລ້ວມັນໄຫຼລົງມາພີ້ ມັນສາດເຂົາບໍ່? ໂອ້ ນີ້ໆ ອໍ ເປັນປ່ອງ ນີ້ໆ ມັນເອົາແລ້ວນີ້ໆ. ນີ້ໆໆ ອ້າວ ບັດນີ້ຊິເຮັດໄດ້ຫຍັງເນາະ ບັດນີ້. ອ້າວ ເປັນເທົ່າໃດບັນຫາ? ທາງໃດຫົວ? ໃນນີ້ບໍ່ ທາງນີ້ ທາງຫົວ ທາງຫົວພຸ້ນແຫຼະ. ເຕີເລີນີ້ຊິສຳພາດນີ້ ມັນບໍ່ຢາກ ເອົາລູກໆຫຼານໆມານັ່ງແທ້. ຮຽນມາແຕ່ໃສອັນນີ້? ເອົາແລ້ວ ດື້ໄດ້ນະອາຈານນະ. ອ້າວ ອັນນີ້ກະ ຈະເກັບໃສ່ເສື້ອ ຂອບມົກຂອບໃຈ ຂອບພະຄຸນເດີແມ່ເພິ່ນທີ່ແນະນຳທາງທີ່ດີ ຄືກັນແຕ່ງຂັນຫ້ານັ້ນແຫຼະ. ແຕ່ງ ເປີດເດີ ຢ່າເປີດເດີ. ຄືແຕ່ງຂັນຫ້າຮຽບຮ້ອຍແລ້ວພີ່ນ້ອງ ເມື່ອກີ້ກໍລືມອັນນັ້ນ ເພິ່ນຊິໄດ້ນອນຫຼັບສະບາຍ ບອກເຈົ້າທີ່ເຈົ້າທາງແລ້ວແຫຼະ ບອກເຈົ້າທີ່ໃຫ້ເພິ່ນຍ້າຍອອກຈາກນີ້ຊະ ໃຫ້ໄປຢູ່ພຸ້ນ ຕົ້ນໝອກຕົ້ນໄມ້ໃຫຍ່ ໝ່ອງອຸດົມສົມບູນ ຢູ່ຫ້ວຍພຸ້ນ ຢູ່ຫ້ວຍ ຢູ່ຮ່ອງຄອງບຶງພຸ້ນເນາະ. ໂດຍ ພຸ້ນ ຢູ່ພູໂຮງພຸ້ນແຫຼະ. ຢູ່ພູໂຮງພຸ້ນ. ໂອ້ ພູໂຮງໄກເດ້ເນາະ. ຢູ່ເມືອງຫຍັງເກາະ? ຢູ່ເມືອງຕຸ້ມລານ. ຕຸ້ມລານ. ໂອ້ ເຫັນໝູ່ຢູ່ເດ້ ຢູ່ພູໂຮງ ເຫັນໝູ່ໄປທ່ຽວ. ປ້າ ສຸດຍອດເດ້ພູໂຮງ ຢາກໄປ. ສູງ ສູງ ໃຫ້ຍ້າຍອອກ ໃຫ້ເພິ່ນໄປຢູ່ພູໂຮງ ໝ່ອງອຸດົມສົມບູນພຸ້ນເນາະ. ປາດໂທ້ ໝ່ອງນີ້ກະລູກຫຼານຊິເຮັດຢູ່ເຮັດກິນ ທຳມາຫາກິນເນາະ. ມັນແປດມາແລ້ວ ມັນບໍ່ມ່ວນຄັນ ມັນບໍ່ມ່ວນແຫຼະ ຄືວ່າ ບ່ອນຄົນຢູ່ນີ້ບໍ່ໃຫ້ຢູ່ ບ່ອນຄົນຢູ່ບໍ່ໃຫ້ຢູ່ ຈັ່ງໃດວ່າຂຶ້ນມາບໍ່ໄດ້ບອກບໍ່ໄດ້ກ່າວ ໂອ້ຍ ບໍ່ໄດ້ເດ້ ເຈົ້າຖິ່ນເຈົ້າທາງ ທໍລະນີກໍແຮ່ງໃຫ້ຍ້າຍອອກໝົດ. ແມ່ນາງທໍລະນີທີ່ຢູ່ໃຕ້ປັດຕະພີນີ້ກໍໃຫ້ເພິ່ນຍ້າຍອອກ ໃຫ້ເຮືອນອັນນີ້ຢູ່ດ້ວຍຄວາມ ແບບທຳ ແບບ ຄວາມສຸກ ຊຸ່ມເຢັນເນາະ. ຊຸ່ມເຢັນ ເຮັດຫຍັງກໍໃຫ້ທຳມາຄ້າຂາຍໃຫ້ຈະເລີນວ່າຊັ້ນເຖາະ. ໂດຍ ໃຫ້ເຮືອນນີ້ກໍຢູ່ເຢັນເປັນສຸກ. ໂດຍ ຢູ່ເຢັນເປັນສຸກ ຢູ່ເຢັນເປັນສຸກວ່າຊັ້ນເຖາະ. ໃຫ້ຫາຫຍັງກໍໄດ້ ໃຫ້ເຮົາຫາຫຍັງກໍໄດ້ມື້ໜ້າ ທຳມາຄ້າຂາຍງ່າຍມືກໍໃຫ້ມັນຄ່ອງວ່າຊັ້ນເຖາະເນາະ. ຫາຫຍັງກໍໄດ້ ຫາຢູ່ຫາກິນກໍໃຫ້ໄດ້ ຄ້າຂາຍກໍໃຫ້ໄດ້ ໃຫ້ມັນ ເຮັດນາກໍໃຫ້ໄດ້ເຂົ້າ ຄືເພິ່ນເວົ້າແຫຼະ ເຮັດນາກໍໃຫ້ໄດ້ເຂົ້າ ແລະຫຍັງອີກບັດນີ້? ເຮັດລີໃຫ້ມັນປາ ເຮັດນາກໍໃຫ້ໄດ້ເຂົ້າ. ມື້ນີ້ກະ ຄຳເວົ້າກັບຜູ້ຫຼັກຜູ້ໃຫຍ່ກະ ເຮົາກໍບໍ່ຢາກເວົ້າໃຫ້ຜິດ ຢາກໃຫ້ມ່ວນ ຢາກໃຫ້ຖືກໃຈເພິ່ນ ຖືກໃຈເພິ່ນ ຂອບຄຸນຫຼາຍໆເດີແມ່ເດີ ກັບບ່າວນົງ ກັບບ່າວແສນ ກັບບ່າວສາລີ ສາທຸ ອາຍຸໝັ້ນຂວັນຍືນ ຂວັນຍືນ. ໂດຍ ສາທຸ ຮັບເອົາພອນເພິ່ນ ເພິ່ນກໍນອນຢູ່ນີ້ເກືອບຊິເຂົ້າທິດແລ້ວເດ້ເນາະ ຮອດແລ້ວບໍ່? ສອງມື້ນີ້ແຫຼະນະ. ໂອ້ ສອງມື້ ສອງມື້ນີ້ ສອງມື້ ມື້ຝົນຕົກ ມື້ຝົນຕົກ ແຕ່ຈິງເພິ່ນບໍ່ໄດ້ນອນນີ້ເນາະ. ບໍ່ ເຮົາມາຈອບເບິ່ງ ເຮົາມາຈອບ ກາງເວັນກໍມີແຕ່ມານັ່ງຫຼິ້ນນັ່ງນີ້ຊື່ ໆ ນອນບໍ່ໄດ້ ນ້ຳສີນີ້ມັນເມົານ້ຳສີ ໂອ້ ມັນບໍ່ໄດ້ນອນ ກິ່ນສີມັນຍັງບໍ່ທັນອອກ. ໂດຍ ສີອັນນີ້ກະ ໂອ້ ສີມັນຍັງແຮງ ມັນຢາກນອນໃນຫັ້ນ ຝົນຕົກໜັກ ປຽກ ປຽກເຂົ້າ ປຽກເຂົ້າ ອັນນີ້ກະຕາກຜ້າຫົ່ມບໍ່ໄດ້ແລ້ວ ອັນນີ້ກະ ອັນ ຫຼັງຈາກບໍ່ມີຜູ້ໃດມາສຳພາດນີ້ ຮູ້ສຶກຈັ່ງໃດບ່າວສວນ? ເຮົາເຄີຍເວົ້າກັບແມ່ກິມນີ້ຈັ່ງຊີ້ ວ່າ ເຄີຍເວົ້າກັບແມ່ບັກກິມ ໂອ້ ບ່າວແສນ ບ່າວແສນ ບ່າວ ສາລີ ສາລີ ເມື່ອນີ້ຂ້ອຍ ຮະ ຕິ ຮະ ລົ້ມແລ້ວ ລົ້ມ ລົດບ່າວລົ້ມ ລົ້ມແລ້ວ ຕົ້ມແມງຫວ່ານ. ເມື່ອກີ້ນີ້ ພໍ່ແມ່ພີ່ນ້ອງ ລົດບ່າວນົງລົ້ມ ລົ້ມແບບ ໃຄແນ່ມັນບໍ່ເກີດຫຍັງຂຶ້ນດອກ ຈິດອ່ອນ. ເອົາ ເປັນຈັ່ງໃດ ຫຼັງຈາກທີ່ບ່າວແສນກໍບໍ່ໄດ້ມາ ບ່າວສາລີກໍບໍ່ໄດ້ມາ ບໍ່ມີຜູ້ໃດມາສຳພາດນີ້ ຮູ້ສຶກຈັ່ງໃດ? ສຳພາດຂ້ອຍເລື້ອຍໆ ເຮີ້ຍ ສຳພາດແມ່ບັກກິມແດ່. ອ້າຍລະເວົ້າຄ່ອງແຄ້ວແດ່ ເອື້ອຍເພິ່ນຄາເອົາລູກ ຮູ້ສຶກຈັ່ງໃດ? ບໍ່ມີຜູ້ໃດມາຕອນນີ້ ເພິ່ນເຮັດເຮືອນຊານແລ້ວແຫຼະ ເຫງົາບໍ່? ບໍ່ມີຜູ້ໃດມາສຳພາດ. ເຫງົາ. ເຫງົາ. ເຫງົາຈັ່ງໃດ? ຈິດໃຈມັນເປັນຈັ່ງໃດ? ເພິ່ນເຮັດເຮືອນໃຫ້ຈົນແລ້ວແລ້ວ ເພິ່ນກໍບໍ່ໄດ້ມາແລ້ວບັດນີ້ ຄິດຮອດເພິ່ນບໍ່? ຍັງຄິດຮອດຄິດເຖິງເພິ່ນບໍ່? ຍັງຄິດຮອດເພິ່ນຢູ່ໃນໃຈບໍ່? ແບບບ່າວແສນ ບ່າວສາລີ ແມ່ເພັດ ທີ່ເພິ່ນເຮັດເຮືອນຊານໃຫ້ ຍັງຢູ່ໃນຈິດໃນໃຈບໍ່ຕອນນີ້ນະ ຫຼັງຈາກທີ່ເຮັດເຮືອນແລ້ວ? ຄືວ່າເມື່ອ ກະມື້ອອກພັນສາພຸ້ນແຫຼະ. ເພິ່ນກໍໄດ້ ເຮົາກໍໄດ້ຜູກຄໍຕໍ່ແຂນເພິ່ນ ຜູ້ຫຼັກຜູ້ໃຫຍ່ ສູດຂວັນ ມີຍາຄູ ມີຍາພໍ່ມາ ມາຢຽບເຮືອນຊານ ແລ້ວກະ ບ່າວແສນເພິ່ນກະ ເຮົາຜູກຄໍຕໍ່ແຂນ ເພິ່ນກະເມືອກັບບ່າວສາລີ ກັບຜູ້ຫຼັກຜູ້ໃຫຍ່ ກັບບ່າວລາວນຳແດ່ ແລ້ວກະຫຼັກໆກັບບ່າວແສນ ຫຼັກໆອີ່ຫຼີກະຜູ້ຫຼັກຜູ້ໃຫຍ່ແມ່ເພັດ ເດີແມ່ເດີ ຊື່ແມ່ຢູ່ຕ່າງປະເທດພຸ້ນແຫຼະ ກັບຜູ້ຫຼັກຜູ້ໃຫຍ່ ກັບເອື້ອຍປິງ ກະຂອບຄຸນຫຼາຍໆ ເພິ່ນກະຊ່ອຍບ່າວສວນເຕັມທີ່ ແລ້ວກະມີອ້າຍເພັດ ແລ້ວກະມີຜູ້ຫຼັກຜູ້ໃຫຍ່ເອື້ອຍຈູລີ ຂອບພະຄຸນຫຼາຍໆ ເດີແມ່ເດີ ເຮົາກະສະອຶກສະອື່ນ ຊິວ່ານັ້ນເນາະ ຂອບຄຸນຫຼາຍໆກັບຜູ້ຫຼັກຜູ້ໃຫຍ່ ຊິຈື່ຊິຈຳໄວ້ເນາະ ສະອຶກສະອື່ນ ຄືວ່າບ່າວແສນ ບ່າວສາລີ ບ່າວຕ້າ ມື້ເພິ່ນໄດ້ເມືອຜູກແຂນແລ້ວ ເຮົາກະຄິດຮອດບໍ່ ບ່າວນົງຖາມ ຄິດຮອດ ຍັງຄິດຮອດຄິດເຖິງເພິ່ນບໍ່? ຫຼັງຈາກທີ່ເພິ່ນບໍ່ໄດ້ມາເກືອບສອງສາມສີ່ມື້ແລ້ວເດ້ນີ້ ກະ ຍັງຄິດຮອດຄືເກົ່າ ຕໍ່ແຂນກະເພິ່ນໄດ້ມາກະ ເພິ່ນໄດ້ມາກະເພິ່ນຜູກຄໍຕໍ່ແຂນເລີຍ ກະຢ້ານເພິ່ນບໍ່ໄດ້ມາ ກະຢ້ານເພິ່ນລາເມືອ ຈັ່ງໃດກະເຮົາກະຄຶດບໍ່ ຄຶດຫຼາຍ ຄິດຮອດຫຼາຍ ຄຶດຫຼາຍ ຄຶດຫຼາຍກະ ເຂົາເອີ້ນວ່າ ຕື່ນຕັນໃຈ ສະອື່ນ ສະອື່ນ ນັ້ນແຫຼະ ສະອຶກສະອື່ນ ຕື່ນຕັນໃຈແຮງ ຂ້ອຍບໍ່ຢາກເວົ້າຫຼາຍ ໃຫ້ມັນຊິ ຈັກຈັ່ງໃດ ມັນຊິເວົ້າບໍ່ ເວົ້າບໍ່ອອກ ມັນຊິຈັ່ງໃດແຫຼະ ມັນຊິອອກນ້ຳຕາໂລດຂ້ອຍ ຄັນເວົ້າ ໂອ້ ແບບ ຄັນເວົ້າ ເຖິງ ເພິ່ນເຮັດແລ້ວ ແລ້ວເພິ່ນ ຄັນເວົ້າເຖິງຜູ້ມີບຸນຄຸນຕໍ່ເຮົາແລ້ວ ມັນຊິອອກນ້ຳຕາໂລດ. ໂດຍ. ບັດເພິ່ນເມືອຫັ້ນເດ້ ເຮົາຜູກຄໍຕໍ່ແຂນ ແບບເຮົາກໍບໍ່ໄດ້ເຫັນເພິ່ນເນາະ. ແມ່ນແຫຼະ. ເຮົາກໍບໍ່ເຄີຍເຫັນເພິ່ນມາກ່ອນເດ້ ຫາກເຫັນ ແມ່ນ ບັດເພິ່ນມາເຮັດເຮືອນຊານໃຫ້ ບັດແລ້ວເພິ່ນ ກ່ອນເພິ່ນຊິເມືອ ບໍ່ແມ່ນ ຈະວ່າບໍ່ອອກນ້ຳຕາວ່າ ເຮົາກໍ ອອກແຫຼະ ບໍ່ແມ່ນຕ້ອງເວົ້າເດ້ ສຳພາດຫຼາຍນະ ບ່າວນົງ ເຮົາ ຍັງ ດຽວມັນຕັນ ບ່າວນົງກໍຢາກເວົ້າຄືກັນ ຫຼັງຈາກທີ່ບ່າວແສນເພິ່ນລາເຈົ້າມື້ນັ້ນເດ້ ມື້ສຸດທ້າຍທີ່ເພິ່ນມອບເຮືອນໃຫ້ ບ່າວນົງກໍຄິດໃນໃຈ ໂອ້ ຄືຊິບໍ່ໄດ້ເຫັນບ່າວແສນແລ້ວບັດນີ້ ຄືຄິດຮອດລຸ້ນອ້າຍທີ່ເພິ່ນມາຖ່າຍຄລິບນຳກັນ ມາຊ່ອຍເຫຼືອນຳກັນ. ເຈົ້າຄິດຮອດຄືກັນ? ຄິດຮອດແຫຼະ ຫຼັງຈາກເພິ່ນຂຶ້ນລົດປຶບ ເພິ່ນເຫັນແຕ່ທ້າຍລົດເພິ່ນກໍ ປ້າ ນ້ຳຕາຄລໍເລີຍ ຄືຊິບໍ່ໄດ້ເຫັນເພິ່ນແຫຼະ ເພາະວ່າເຜື່ອເພິ່ນຊິໄດ້ມາທາງນີ້ຫັ້ນ ໂອກາດກະ ເພິ່ນມາຢູ່ ແຕ່ວ່າຢ້ານບໍ່ໄດ້ເຫັນກັນເນາະ. ໂດຍ. ມັນບໍ່ຄືຕອນມາເຮັດເຮືອນອ້າຍສວນ ກໍພໍໄດ້ເຫັນພໍ້ກັນຕະຫຼອດນະ. ບ່າວນົງກໍຄິດຮອດຄິດເຖິງແຫຼະ ລຸ້ນອ້າຍຜູ້ມີຄວາມຮູ້ຄວາມສາມາດ. ມີແຕ່ອວຍພອນໃຫ້ເພິ່ນກັບ ແມ່ນ ສຸຂະພາບພະລານາໄມເຂັ້ມແຂງ ກັບຜູ້ຫຼັກຜູ້ໃຫຍ່ ໃຫ້ເພິ່ນຢູ່ດີມີແຮງ ກັບລູກກັບເມຍ ກັບລູກກັບເຕົ້າ ລູກນ້ອຍບັກຫຼາຍນາງ ກັບບ່າວສາລີ ກັບຜູ້ຫຼັກຜູ້ໃຫຍ່ ແມ່ເພັດຢູ່ຕ່າງປະເທດ. ຂອບຄຸນຫຼາຍໆ. ໂດຍ ເນາະ ກັບເບິດສູ່ຜູ້ສູ່ຄົນ ເບິດສູ່ຜູ້ສູ່ຄົນແຫຼະ ຜູ້ໃຫຍ່ທີ່ຊ່ອຍບ່າວສວນ. ໂດຍ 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 ເອົ້າ ມື້ນີ້ບ່າວນົງກັບມາສຳພາດຄວາມຮູ້ສຶກຂອງບ່າວສວນນັ້ນແຫຼະວ່າ ຫຼັງຈາກທີ່ບ່າວແສນເພິ່ນອຳລາພາຈາກ ເພິ່ນ ເຮົາຊິອອກນ້ຳຕາໂລດ. ຄັນມື້ນັ້ນເຮົາຊິອອກໂລດ ຄັນເວົ້າ ມື້ນັ້ນບໍ່? ຄ່ອຍອອກ ມັນນ້ຳຕາຄັກໆໂລດມື້ນັ້ນຮະ. ບ່າວນົງກັບມື້ນັ້ນກໍ ປ້າໂຕ ເຫັນ ມື້ຜູກແຂນນະ ເຮົາຊິອອກນ້ຳຕາໃຫ້ບ່າວແສນກັບບ່າວສາລີ. ແບບວ່າເຮົາ ຈັ່ງໃດແຫຼະ ທຸກຫຼາຍເດ້ ແບບວ່າຕອບແທນບຸນຄຸນເພິ່ນເນາະ ຮູ້ບຸນຄຸນເພິ່ນວ່າຊັ້ນເຖາະ. ນ້ຳຕານີ້ບໍ່ແມ່ນບຸນຄຸນ ເຮົາທຸກຫຼາຍແລ້ວເພິ່ນ ເພິ່ນຊ່ອຍ ຊ່ອຍໃຫ້ເຮົາ ເຮົາກໍຜູ້ເວົ້າດຽວນີ້ກໍຢາກອອກນ້ຳຕາ. ແບບວ່າເພິ່ນກໍບໍ່ໄດ້ຢູ່ແຖວເມືອງຊົນເນາະ. ແມ່ນ ເນາະ ໄກກໍໄກ ເພິ່ນຈັກຢູ່ໃສຢູ່ໃສ ເພິ່ນ ເຊໂນ ຈັກໝ່ອງໃດ ຮູ້ແຕ່ວ່າເຊໂນ ແຕ່ບໍ່ຮູ້ໝ່ອງຢູ່ ເຮືອນເພິ່ນກໍບໍ່ເຄີຍເຫັນ ແຕ່ເພິ່ນມາຊ່ອຍເຮົານີ້ນະ ເນາະ. ນັ້ນແຫຼະ. ຂະໜາດຜູ້ຊ່ອຍກໍຍັງບໍ່ຮູ້ໝ່ອງເພິ່ນຢູ່ ເພິ່ນກໍຍັງບໍ່ຮູ້ວ່າເຮົາຢູ່ໝ່ອງໃດ ເພິ່ນກໍດັນດົນມາ ມາຮອດຈອດເຖິງ ໃຫ້ມາຊ່ອຍບ່າວສວນ ວ່າຈະແມ່ນວ່າບຸນເດ້ ເອົາວ່າບຸນເຈົ້າ ບຸນເຈົ້າແຮງນະ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ແຫຼະ. ຝົນຟ້າອາກາດກໍບໍ່ເປັນໃຈ ຕັນອົກຕັນໃຈ. ມື້ຜູກແຂນຄໍຕໍ່ແຂນ ບ່າວສວນກໍຊິອອກນ້ຳຕາ ນ້ຳຕາອອກກັບບ່າວແສນກັບບ່າວສາລີ. ອັນນີ້ກໍຊິອອກມື້ນັ້ນ. ບໍ່ເປັນຫຍັງ ອອກຫຼາຍ ມື້ໜ້າຈັ່ງອອກເນາະ. ສາທຸ ສາທຸ ຂອບອົກຂອບໃຈເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງລຸງປ້າ ຂໍອະນຸຍາດບໍ່ໄດ້ຖອດໝວກຊ້ຳ. ຂອບອົກຂອບໃຈ ຂອບພະຄຸນຫຼາຍໆ. ອອກໄດ້ນ້ຳຕາ.